ອີພໍ່ຢູ່ບ້ານປຸ້ຍ ລູກກໍເຫັນແລ້ວ. ປຸ້ຍຢູ່ວັດນີ້. ອີພໍ່ຢູ່ແປະວັດກໍຢ່າ ລູກກໍເຫັນແລ້ວ. ໂອ້ຍ ລູກກິນເບິດ. ໄປ ໄປນອນເດີ. ລູກກໍຈະໄປຮັບຢູ່. ຊິກິນເຫຼົ້ານະ. ໄປ ໄປນອນ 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 ໄປນອນ. ໄປນອນ ໄປ ໄປນອນ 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 ໄປນອນ. ບໍ່ ອ້າວ ໄປ ໄປນອນ. ມາເຮັດຈັ່ງຊີ້ລູກນີ້ກໍໄດ້. ໄປ ໄປນອນ ໄປນອນ ໄປນອນ. ອີພໍ່ບໍ່ຕ້ອງກິນເດີ ເມົາເດີ. ບໍ່ ບໍ່ໄດ້ກິນ ມັນເຈັບຄໍ. ບໍ່ກິນນະພໍ່ເດີ. ບໍ່. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ, ຖືວ່າຄລິບນີ້ກໍເປັນຄລິບທີ່ສ່ຽວບ່າວບຸນນຳໄດ້ມາສົ່ງເບຍຫວາຍອີກລອບໜຶ່ງພີ່ນ້ອງເອີຍເນາະ, ຈຳນວນ 60 ປາຍກວ່າເບຍພີ່ນ້ອງເອີຍເນາະ. ພີ່ນ້ອງເອີຍ ນີ້ເພິ່ນມາສົ່ງແລ້ວເພິ່ນກໍຊິກັບແລ້ວ. ພໍດີເມື່ອກີ້ກໍບໍ່ໄດ້ຖ່າຍຄລິບແດ່ພີ່ນ້ອງເອີຍ. ເພິ່ນກັບແລ້ວ ຜູ້ທີ່ເພິ່ນມາສົ່ງຢູ່ທີ່ບ້ານພະທອງເຫຼືອງຫັ້ນແຫຼະເນາະ. ນີ້ຈຳນວນຖືກຢູ່ 50 ເບຍເນາະ, ຖືກຢູ່ລ້ານປາຍພີ່ນ້ອງເອີຍເນາະ. ແລະແລ້ວພີ່ນ້ອງເອີຍ ກໍມີທາງຜູ້ໃຫຍ່ໃຈດີນັ້ນກໍຄືທາງແມ່ຈັນຟອງເນາະ. ພີ່ນ້ອງເອີຍ FC ຢູ່ທາງນະຄອນຫຼວງພະບາງເນາະພີ່ນ້ອງເນາະ. ເພິ່ນໄດ້ຊ່ວຍຈຳນວນ 500,000 ກີບພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍ ດີອົກດີໃຈເນາະພີ່ນ້ອງເນາະ. ໂອ້ຍ ຂອບບຸນຂອບຄຸນນຳທາງແມ່ຫຼາຍໆ. ເບິ່ງຊິໂທຫາແມ່ກ່ອນເນາະພີ່ນ້ອງເນາະ. ໂທຫາແມ່ກ່ອນພີ່ນ້ອງເອີຍ, ໂທບອກໃຫ້ເພິ່ນເບິ່ງນຳເລີຍ. ລູກໄດ້ຊື້ມາແລ້ວເດີ ຊິວ່າຈັ່ງຊີ້ລະພີ່ນ້ອງເອີຍເນາະ. ແມ່ຈັນຟອງ ດຽວເດີ ໂທບອກເພິ່ນເລີຍພີ່ນ້ອງເອີຍເນາະ. ໂທບອກເພິ່ນເລີຍເນາະພີ່ນ້ອງເນາະ. ນີ້ແມ່ຈັນຟອງ ເພິ່ນໄດ້ສົ່ງເງິນມາ 500,000 ກີບພີ່ນ້ອງເອີຍເນາະ. ຂອບບຸນຂອບຄຸນນຳເພິ່ນຫຼາຍໆເດີ. ແລ້ວກໍຈະໄປຂອບເຕົ້ານ້ອຍເດີພີ່ນ້ອງເອີຍເນາະ. ສະບາຍດີ. ອາໂລ ສະບາຍດີແມ່. ໂດຍ ອັນນັ້ນແມ່ ລູກຊື້ອັນເບຍໄວ້ໃຫ້ແລ້ວເດີ. 500,000 ກີບ. ຂອບໃຈ. ໂດຍແມ່ ອັນແມ່ຢູ່ນະຄອນຫຼວງພະບາງເນາະແມ່ເນາະ. ແມ່ນແລ້ວ. ໂດຍ ໂດຍແມ່. ຕອນນີ້ລູກກຳລັງບັນທຶກວິດີໂອນີ້ແຫຼະ. ຢາກເບິ່ງບໍ່ແມ່? ລູກຊິເປີດກ້ອງໃຫ້ເບິ່ງ. ອັນນັ້ນຕິ. ໂດຍ. ອັນເບຍໄວ້ຫວາ? ໂດຍ ແມ່ນແຫຼະ. ບໍ່ເບິ່ງກໍໄດ້. ໂອ້ ໂດຍ ໂດຍ ນີ້ເດີແມ່ ເບິ່ງທາງວິດີໂອເນາະ ຊັ້ນນະເນາະ. ເບິ່ງບັດອັນລູກເອົາລົງກໍໄດ້. ໂດຍ ໂດຍ ຖືວ່າລູກຊື້ ແມ່ກໍນັ່ງເບິ່ງຢູ່ນີ້. ອໍ ໂດຍ ໂດຍ ໂດຍແມ່. ຂອບບຸນຂອບຄຸນນຳແມ່ຫຼາຍໆເດີ. ຂອບອົກຂອບໃຈເດີແມ່ເດີ. ໂຊກ ດຽວນີ້ຢູ່ໃສ? ລູກຢູ່ບ້ານອັນພໍ່ປູ່ແມ່ຍ່າພີ້ແມ່ ມາເບິ່ງນ້ອງເຕົ້ານ້ອຍເຂົ້າຮຽນແດ່. ພໍດີແລ້ວກະເຂົາເຈົ້າເອົາຫວາຍມາສົ່ງພ້ອມ ແລ້ວລູກກໍກຳລັງຊິກັບບ້ານພໍ່ຕ້ອງເລື່ອງພຸ້ນແຫຼະແມ່. ໂດຍ. ໂອ້ ກໍແມ່ນທ່ຽວຫາຢູ່ເນາະ. ແມ່ນແຫຼະແມ່ ທ່ຽວໄປ. ໃກ້ຫວາ? ໃກ້ຫວາແມ່? ໃກ້ຢູ່ເດີແມ່ເດີ. ລູກກັບບ້ານກ່ອນແມ່. ຂອບອົກຂອບໃຈນຳແມ່ຫຼາຍໆເດີ ບຸນຄຳນຳສູ່ແມ່ເອີຍ. ໂດຍ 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 ໂດຍແມ່. ບາຍສຸກໃຈເດີ. ໂດຍ ໂດຍແມ່. ເຕົ້ານ້ອຍ ນີ້ອາບນ້ຳແລ້ວນີ້. ເດີ ອັນກີ້ ຍາກະເບິ່ງອັນນ້ອງເຕົ້າໃຫ້ອັນອ້າຍນຳເດີ. ອ້າຍດີອອດກໍບອກແລ້ວ ນີ້ພາກັນພາກິນເດີລູກເດີ. ອີພໍ່ໄປເບິ່ງພໍ່ຄຳນ້ອຍເດີ ລາວເມົາເຫຼົ້າເດີ. ລາວເມົາເຫຼົ້າ ລາວຕີໂລະຕີເຂົາຄືມື້ນັ້ນຫັ້ນແຫຼະ. ດີແຕ່ລູກມາພີ້ເດີ. ແລ້ວບັດນັ້ນອີພໍ່ກັບແມ່ນົກຊິມາຢາມໃໝ່ເດີລູກເດີ. ເດີ. ໂອ້ ລືມຢາ. ເບິ່ງ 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 ເບິ່ງແມ່. ອີພໍ່ເອົາຢາມາໃຫ້ກິນ ເພາະວ່າຊື້ຢາມື້ນັ້ນພີ່ນ້ອງເອີຍເນາະ. ໂອ້ ລືມຢາແທ້. ເອົາ ຈັ່ງຊັ້ນລະພີ່ນ້ອງ ບ່າວນຳຈະເອົາຢາໃຫ້ກິນ ແລ້ວບ່າວນຳກໍຈະພ້ອມພາທຸກຄົນເດີນທາງກັບບ້ານກັນເນາະພີ່ນ້ອງເນາະ. ພີ່ນ້ອງເອີຍ ໄປບອກແມ່ວິທີກິນຫຍັງຕ່າງເນາະ ແລ້ວກໍຈະໄດ້ກັບບ້ານກັນນີ້. ມີຢາຕົວນ້ອຍຫຼາຍເດ້ພີ່ນ້ອງເອີຍ. ນີ້ ຊີ້ແຫຼະ. ເອົາ ຈັ່ງຊັ້ນພີ່ນ້ອງເອີຍເນາະ. ແລະແລ້ວເຮົາກໍໄດ້ເດີນທາງມາຮອດໝູ່ບ້ານເຜົ່າຕົງເຫຼືອງເຮົາ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງ ໄດ້ຍິນຂ່າວບໍ່ດີອີກແລ້ວ ບ່າວຄຳນ້ອຍອາລະວາດອີກແລ້ວ ພີ່ນ້ອງເອີຍ. ສະນັ້ນແຫຼະ ພີ່ນ້ອງເອີຍ ອັນໃດກໍພໍອັນໃດ ຊິໄດ້ບອກບ່າວໄລ່ກ່ອນ ບໍ່ມີຮອດອັນແກັດ ບໍ່ກຸ້ມຮອດເດືອນ. ຕົ້ມກາເຟກໍມາເປີດແກັດ ຄົວກິນກໍມາເປີດແກັດ. ບ່າວບຸນນຳກໍໄດ້ເວົ້າໄປເທື່ອໜຶ່ງແລ້ວ ບໍ່ຕ້ອງມາເປີດໄດ້ບັດນີ້ນະ. ອ້າຍເຮັດວຽກ ອ້າຍຕ້ອງການຄວາມໄວເດ້ ຟືນບໍ່ອຶດບໍ່ຢາກ ກໍພາກັນໄປຊອກມາດັງໄດ້ຫວາ. ຈະຫາຍ ພີ່ນ້ອງເອີຍ ມັກງ່າຍເກີນ. ຕົ້ມກາເຟກໍມາເປີດເຕົາແກັດ ລວກໝີ່ກໍມາເປີດເຕົາແກັດ ຄົວກິນເຮັດຫຍັງກໍມາເປີດໃສ່ເຕົາແກັດໝົດ. ໂອ້ຍ ຕາຍແລ້ວ ບ່າວບຸນນຳກໍພໍ ບ່າວບຸນນຳໄດ້ນີ້ ບໍ່ໄຫວເດ້ພີ່ນ້ອງ ແນວນີ້ເນາະ. ບ່າວບຸນນຳໄດ້ເວົ້າເທື່ອໜຶ່ງແລ້ວ ມື້ນີ້ກໍຊິເວົ້າຕື່ມພີ່ນ້ອງ ບໍ່ໄຫວ. ນີ້ບຸນຫຼອດເຫັນບໍ່ ບຸນຫຼອດກັບອ້າຍບຸນຍົງເນາະ. ນີ້ກໍຊື້ຮອດພີ້ແລ້ວເນາະ. ຊີ້ນໝູນີ້ ຊີ້ນໝູ ໂອ້ຍ ເບຍໄວ້ລົມໝົດເລີຍພີ່ນ້ອງເອີຍ. ນີ້ ຟ້າວ ຄືຊິບໍ່ເປັນຫຍັງລະຕິ ອັນນີ້ເປັນໝາກແງວ ແລ້ວກໍເປັນຊີ້ນໝູ. ຮາໂຫຼ ສະບາຍດີລູກ. ຈັ່ງໃດລູກ ກິນເຂົ້າແລ້ວ? ລູກກິນເຂົ້າແລ້ວບໍ່? ບໍ່. ຈັ່ງໃດ ຄຳນ້ອຍ ຄຳນ້ອຍກິນເຫຼົ້າຕື່ມ? ເມົາອີກແລ້ວ ຫາຍອີກແລ້ວ. ໂອ້ຍ ຕາຍ. ເບິ່ງ ອີ່ພໍ່ຊິໄປ ເພາະລູກເວົ້າແຕ່ຄຳນ້ອຍມັນບໍ່ຟັງ ບໍ່ຟັງ. ເອີ ເດີ ເອົ້າ ພໍ່ ຮະ? ອັນນີ້ມັນຊີ້ນໝູ ອີ່ພໍ່ຊື້ຊີ້ນໝູໃຫ້. ໂອ້ ຈັ່ງໃດ ຄຳນ້ອຍກິນເຫຼົ້າເມົາມາອີກແລ້ວ. ໂອ້ ເຮັດຈັ່ງໃດເນາະ? ບໍ່ຫາຍຫຼາຍນີ້ ນີ້ພີ່ນ້ອງເອີຍ ຈົນມາດັງໄຟຢູ່ກອງພີ້ພີ່ນ້ອງເອີຍ. ເອົາ ອັນນີ້ມັນຊີ້ນໝູເດີ ໄປໃຫ້ເຂົາເຈົ້າຖົງໜຶ່ງເດີ ມື້ອື່ນໃຫ້ອັນໄລ່ຫັ້ນກວ່າ ບອກອັນນີ້ ອັນນັ້ນ ເອີ ເອົາລູກ ເອົາ ໝາກອັນນັ້ນ ເອົາ ໄປປັນໃຫ້ລູກເດີ. ນ້ອງກໍບອກຊ່ວຍເດີ ບໍ່ຕ້ອງມາໃສ່ເດີ ມື້ອື່ນອາດຈະໄປເອົາເຕົາແກັດ ມື້ໃດຕົ້ມໝີ່ກໍມາເປີດ ຕົ້ມກາເຟກໍມາເປີດ ຄົວກິນກໍມາເປີດ ບໍ່ໄດ້ເອົາໄປເອົາມາ. ໂອ້ ມາລຳມາລອຍ ລົງມານຳແມ່ນະຍົງ ນີ້ນ້ອງ ເອົາຖົງອັນໂຕອັນ ມີຖົງໜຶ່ງນະ ເອົາອອກມາໃຫ້ເຂົາເຈົ້າ. ໂອ້ຍ ອັນນັ້ນກໍພໍໄດ້ເນາະພີ່ນ້ອງເນາະ. ເຮັດຫຍັງກິນນ້ອງເຂີຍ? ຕົ້ມໝີ່ອ້າຍ. ບໍ່ໄດ້ໄປເກັບຜັກເກັບໝີ່ມາສູ່ກັນກິນນະ? ບໍ່. ຊອກເກັບຜັກເກັບໝີ່ມາອັນນັ້ນເດ້. ກິນແຕ່ໝີ່ຮ້ອນໆກໍບໍ່ອີ່ມເດ້ເນາະ. ຟືນນັ້ນຊອກອັນ ເອົາຟືນມາກອງໄວ້ສະແລງນີ້ເດ້ ເອົາໄວ້ດັງໄຟເດ້. ໄອ້ເພາະ ຍັງເກາະ ເປັນຈັ່ງໃດ? ເມົາ ເມົາອີກແລ້ວນີ້ນະ. ເອີ ລູກກູເມົາອີກແລ້ວ. ໂອ້ຍ ຄຳນ້ອຍເອີຍ ເຮັດຈັ່ງໃດວະ? ລູກກູເມົາອີກແລ້ວ. ຢ່າສຸນັນໝູ່ເດີບັດນີ້ເດີ. ເອີ ໂອ້ ລູກບໍ່ລັນ ລູກບໍ່ລັນ. ກິນເຂົ້າແລ້ວ. ລູກກໍໄປຊື້ເຫຼົ້າຢູ່ພຸ້ນ. ໂອ້ຍ ໂອ້ຍ ໂອ້ຍ. ອ້າວ ໄອ້ພໍ່ນີ້ ໄອ້ພໍ່ຢູ່ບ້ານນ້ຳປຸ້ຍ ລູກກໍເຫັນແລ້ວ. ໄປຢູ່ວັດນີ້. ເອີ ໄອ້ພໍ່ຢູ່ແປະວັດກໍຢ່າ ລູກກໍເຫັນແລ້ວ. ໂອ້ຍ ລູກກິນເບິດ. ໄປ ໄປນອນເດີ. ລູກກໍຈະໄປຫຼັບຢູ່ຫັ້ນ. ໄປຫຼັບໄປນອນເດີ. ເອີ ລູກກວາດຢູ່ຫັ້ນນະ. ເອີ ເກັ່ງກໍເກັ່ງນະ. ໂອ້ ເກັ່ງ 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 ສຸດຍອດເດີ. ກວາດຢູ່ຫັ້ນນະ ລູກມື້ເຊົ້ານີ້ ເຮົາຫຼັບຢູ່ເທິງນີ້ ມັນຈົດວ່າລຸກທຸກວັນນະ. ເອີ ຂວັນນະ. ເອີ ໄປ ໄປນອນເດີ. ໄປນອນ ໄປນອນ ໄປນອນ. ເອີ ດີ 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 ດີ. ກິນ ໄປຫຼັບກ່ອນ. ນະ ໄປຫຼັບເປັນຂໍ້ຂວັນເຂົາ. ມື້ອື່ນ ມື້ອື່ນລະ ອັນອີ່ພໍ່ ແລ້ວອີ່ພໍ່ນີ້ມີເງິນຫຼາຍໆແລ້ວ ເອົາເປັນ ເອົາຊີດີນຳມາປະໄວ້ນີ້ເດີ ສະຫຼຸບເປີດຊີດີກ່ອນເດີ. ໂດຍ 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 ເອີ ເອົາ ພະເຈົ້າມີເງິນຫຼາຍກໍ. ໂດຍ ສາທຸ ສາທຸ ສາທຸ. ລູກກໍຈະເອົາອັນຊີດີກໍ. ເອີ ບາດອັນ ແລ້ວເຮືອນກ່ອນເນາະ ແລ້ວເຮືອນກ່ອນເນາະ. ເອີ ແລ້ວເຮືອນແລ້ວຈຶ່ງຄ່ອຍອັນນັ້ນເນາະ. ບໍ່ ລູກນັ່ງຢູ່ຫັ້ນເດ້. ເອົາ ອັນເຂົາປຸກຫັ້ນ ຫັ້ນເດ້. ບໍ່ ບໍ່ ອັນນີ້ນັ່ງຢູ່ນີ້ເອົາ ອັນນັ້ນແມ່ນເຮືອນແມ່ເຖົ້າແພດ. ເອີ ອັນນີ້ຢູ່ນີ້ ອັນນີ້ເຮືອນພໍ່ບຸນໄທເດີ. ເອີ ອັນນີ້ ມື້ອື່ນລະຈຶ່ງນັ້ນ ມື້ອື່ນລະຈຶ່ງຂຶ້ນໄປອັນ ເອົາໄປປຸກອັນໄຫວ້ສູ່ອ້າຍເດີ. ໄຫວ້ມາຕື່ມ. ແມ່ນລະ ມາຕື່ມ ເພາະມັນເຕັມຄຸ້ມນັ້ນ. ນັ້ນລະເດີ ອ້າຍກໍໄປຄົວຢູ່ຄົວກິນນັ້ນລະ. ໂອ້ຍ ເຮັດວຽກເມື່ອຍມາ ຍັງໄປຊອກຟືນມາດັງໄຟນີ້. ເທື່ອໜ້າບໍ່ຕ້ອງໃສ່ເດີນ້ອງເດີ ແກັດເດີ. ຢູ່ຕົ້ນອ້າຍເດ້. ອ້າຍໄປວຽກໄປງານມາ ມັນຈຶ່ງຊິຊອກລົວຊອກຟືນມາຕື່ມບໍ່ໄດ້. ຄັນປີໜ້ານີ້ ຄັນພວກນ້ອງຢາກໄດ້ແລ້ວ ຂາຍມັນຕົ້ນຫັ້ນລະໄປຊື້ເດີ. ຊື້ເອົາ. ໂອ້ຍ ຟືນບໍ່ກະຫຼາຍ ບໍ່ຖ້າຊື້ດອກ. ຊອກຟືນຊອກລົວມາໃສ່ກໍໄດ້ແລ້ວແຫຼະ. ເສຍຫາຍພີ່ນ້ອງເອີຍ. ໂອ້ຍ ອັນໃດກໍພໍອັນໃດ. ນ້ອງເຮັດຫຍັງກິນນີ້? ຕົ້ມໄຂ່. ຊີ້ນໝູເອົາໄປໃຫ້ເຂົາລະ. ຖົງໜ້ອຍນະ. ເອົາໄປໃຫ້ໃສ່ຫຼາຍ. ຕົ້ມກໍຕົ້ມແຕ່ໝີ່ຮ້ອນໆ ບໍ່ໄປເອົາຜັກເອົາໝີ່ຫຍັງມາໃສ່. ມື້ນີ້ເຂົາເຈົ້າເຮັດຫຍັງມື້ນີ້? ອະນາໄມ ນອນຫຼິ້ນໂທລະສັບ. ບໍ່ໄດ້ອະນາໄມຕິ. ນອນຫຼິ້ນໂທລະສັບ ຕົ້ມກາເຟ ສູບຢາເທົ່ານັ້ນ ຫຼິ້ນໂທລະສັບ. ຕິກນະ. ອັນໃດກໍພໍ. ຄຳນ້ອຍແທ້ມື້ນີ້ແຄ້ນເດ້ ຄຳນ້ອຍ. ເອີຍ ຈະໄດ້ສອງສາວນີ້ນະເຮີ. ເປັນຈັ່ງໃດ ສຳບາຍດີ? ເອົາ ໂທ້ ເຫັນອັກເລິກໆອີກແລ້ວ. ຈັກ ໂອ້ ພີ່ນ້ອງເອີຍເນາະ. ນັ້ນແຫຼະ ມື້ອື່ນພໍ້ກັນຕອນເຊົ້າ ພີ່ນ້ອງເອີຍເນາະ. ໃນການທີ່ວ່າຂົນເບ້ຍຫວາຍໄປປູກຕໍ່ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍ ແລ້ວໆ ບ່າວຄຳນ້ອຍກໍອາລະວາດອີກແລ້ວ ພີ່ນ້ອງເອີຍ. ຊິລອດຢູ່ບໍ່ແບບນີ້? ຍັງຮ້ອງວັກໆ ຊະແລ້ວກໍ ເມື່ອກີ້ວ່າຊອກເຮືອນວ່າຊີ້. ບໍ່ແຄດໄປໃສ ເຮົາໄດ້ກໍໄດ້. ໂອ້ ຂ້ອຍຢັບໄມ້ຕົວນີ້ເດ້. ຢັບໄມ້ນີ້ບໍ່ດຶງ ຫັກເບິດ. ຕັດໄມ້ນີ້ ເຮືອນໂປດ. ໂອ້ ໂປດກໍເຊືອກມັດໂລດແຫຼະ. ມັດລະຄາລົດອອກກິນແລ້ວ. ບອກຢູ່ສູ່ກິນ ສູ່ກິນເຫຼົ້ານະ. ໄປ ໄປນອນ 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 ໄປ ໄປນອນ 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 ໄປນອນ. ບໍ່ ອ້າວ ໄປ ໄປນອນ. ມາເຮັດຈັ່ງຊີ້ລູກນີ້ກໍໄດ້. ໄປ ໄປນອນ ໄປນອນ ໄປນອນ. ໂອ້ຍ ໄຟນົກຕິ. ແມ່ນແລ້ວ. ໄປ ໄປນອນ ໄປນອນ. ໃສເຮືອນນະ? ເຮືອນຢູ່ໃສ? ໄປ ໄປນອນ ໄປນອນ. ຢ່າໃຫ້ຈະຫາຍເຕັມໄປ. ບໍ່ຫາຍ ມັນຄິງໂອ້. ຄິງຂີ້ນີ້ ມັນຄິງໃສ່ຕົວເອງຢູ່ຜູ້ດຽວ. ບໍ່ ຊອກອາລະວາດໝູ່ຫັ້ນ. ໂອ້ຍ ມື້ນີ້ ມັນຜູ້ໃດບອກໃຫ້ໄປກິນ? ມັນຜູ້ໃດເອົາເງິນໃຫ້ຫະ? ບໍ່ມີເງິນ. ແລ້ວໄປກິນຢູ່ໃສເຫຼົ້ານະ? ບໍ່. ໄປ ໄປ ໄປນອນໄປ ໄປນອນໄປ. ເຮົາກິນຄົນດຽວນີ້ ອັນ ເຮົາກິນຄົນດຽວ. ໂອ້ ກິນຄົນດຽວແຕ່ວ່ານັ້ນໝູ່. ໄປ ໄປນອນກ່ອນໄປ. ໂອ້ ບໍ່ນັ້ນເຮັດຈັ່ງໃດເດ້? ບໍ່ນັ້ນ ຂຶ້ນປໍແຕ່ບໍ່ມີເຂັມເດ້ ນີ້ລະເດ້ ເບິດແລ້ວ. ມີຫຍັງໝົດ? ເປັນຕາປອດຕິ. ເປັນຕິ່ງບໍ່? ມີຮອດໄສ້ລະ ດຽວນີ້ບໍ່ມີແຕ່ປອດນະ ມີຄົບທຸກຢ່າງນະ. ເປັນທຸກຢ່າງກໍໄດ້ ແຕ່ວ່າ ໄປ ໄປ ໄປນອນ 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 ໄປ ໄປນັ້ນ ຜູ້ອື່ນນະ ຜູ້ອື່ນຢາກນອນລະໄປ ເດິກລະໄປ ໄປນອນໄປ ໄປ ໄປນອນເຮືອນ ໃສເຮືອນ ເຮືອນ ໄອ້ຄິງໂອ້. ໃສເຮືອນ ເຮືອນອ້າຍຄຳນ້ອຍຢູ່ໃສ? ໄປ ໄປ ໄປນອນໄປ. ບໍ່ແມ່ນ. ໄປນັ້ນ ເຫັນບໍ່ ແມ່ເຖົ້າແພດຢ້ານຫັ້ນນະ ໄປ ແມ່ເຖົ້າແພດຢ້ານ ໄປ ໄປ ໄປນອນ ໄປນອນ. ໂອ້ຍ ຢ້ານກໍຢ່າ. ເບິ່ງ ໂອ້ຍ ຕາຍລະ ບໍ່ໄປຕໍ່ປາກຕໍ່ກ້ອນລະ ເອົາໄປຜູ້ດຽວຊະ. ດຽວເຈົ້ານີ້ ເຈົ້ານີ້ ໄປໃຫ້ສະຄຳນ້ອຍນີ້ເກັ່ງເນາະ. ເອົາ ໄປໂລດ. ເກັ່ງ ເກັ່ງ. ໄປໂລດ ເອົາຕົກໄມ້ຫັກ. ຕາຍ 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 ຕາຍ. ເຮີ້ຍ ບໍ່ຖ້າກັນປາກ ບໍ່ຖ້າກັນປາກ ບໍ່ຖ້າກັນຕໍ່ກ້ອນເດີ. ມິດຈິລີມັນຊິເວົ້າຫຍັງກະແຕ່. ຄັນວ່າຮັກເຫຼືອບາບບໍ່ແຮງຫຼາຍຊິມັດໄວ້. ແມ່ນເມື່ອກີ້ມາໂລະອາລະວາດຢູ່ເຂດນີ້ພີ່ນ້ອງເອີຍ. ບ້າ ຕາຍ ຕາຍ ຕາຍ. ຊິເອົາເມືອສົ່ງ ແມ່ເຖົ້າມີສະບາຂໍ. ອັນແມ່ເຖົ້າມີກັບພໍ່ແມ່ເຖົ້າມີ ຄືວ່າແຫຼະ ເຂົາມັກຈັກລູກ ພີ່ນ້ອງເອີຍເນາະ. ໄປ ມາປາກຜູ້ດຽວກໍ ພຸ້ນໄປຂຶ້ນ ໄປຂຶ້ນທາງຄັນໄດທາງປີນອີກ. ເບິ່ງມັນຊິຕົກເດີ ຂຶ້ນຄັນໄດຕົວນີ້ພີ້. ເດ້ ເຂົາເປີດນັ່ງພຸ້ນ ເຂົາເບິ່ງຈະດີຢູ່. ໂອ້ໂທ້ ເຂົາຫັກກົກໄມ້ເອງ ເຂົາຂຶ້ນເອງ ແລ້ວເຂົາຫັກຕະຫຼອດ. ອັນນັ້ນແຫຼະ ເຂົາຊິມັກເອົາ ແທ້ ເຂົາອັນ ເຂົາແໜ້ນໆ ຊື່ໆ ກັບອາຈານ ເຂົາເບິ່ງອີແກ່ນຫັ້ນ ແລ້ວກໍເບິ່ງອີແກ່ນເຫັນໆ ແລ້ວກໍລົງ ລົງ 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 ກໍບໍ່ລົງ. ເຂົາແຄບເດ້ ເຂົາແຄບຄຳວ່າຕາຍຈະລຸເທິງທາງ ພຸ້ນທາງຂຶ້ນເພິ່ນ. ເບິ່ງຊິໄປຊອກລາວກ່ອນ. ນີ້ຂຶ້ນ ລາວຫາໄປຊະ. ໂອ້ ອ້າຍຂຶ້ນໄປ ຊອກລາວມ້ຽນກ່ອນ. ໂອ້ ໄອ້ພໍ່ ໄອ້ ແມ່ນຫຍັງອັນນັ້ນ? ກິນນ້ຳເບຍແຫຼະ. ເບິ່ງ ດົມເບິ່ງ. ເອົາລົດນະ ຊອກເບິ່ງອັນເຫຼົ້າຢູ່ ແຊ່ຢູ່ຫັ້ນນະ ແຊ່ຢູ່ຫັ້ນນະ. ນີ້ແມ່ນນ້ຳເປັບຊີ ເປັບຊີເດ້ ອີພໍ່ເຕະກັນນີ້. ໂອ້ ເຮີ້ຍ ຈັ່ງໃດພໍ່? ໃສ່ ມັນເອົາເຫຼົ້າໄວ້ໃສ່ ເສຍໄວ້ກ່ອນ. ອັນນີ້ບໍ່ແມ່ນເຫຼົ້າຕິນີ້ນະ ນ້ຳນີ້ ນ້ຳ ນ້ຳ ເຫຼົ້າ ນ້ຳ ອັນນັ້ນກິນເບິດ ກິນໝົດແລ້ວ. ອີພໍ່ບໍ່ຕ້ອງກິນເດີ ເມົາເດີ. ບໍ່ໄດ້ກິນ ມັນເຈັບຄໍ. ເອີ ບໍ່ກິນນະພໍ່ເດີ. ບໍ່ ລູກບໍ່ໃຫ້ກິນ ກິນນ້ຳເບຍລະວານນີ້ແຫຼະ. ຢ່າ ເຮີ້ຍ ຄັນໄດນີ້ລົງທາງພີ້ ຢ່າຊິໄປລົງນັ້ນ ຕົກຕາຍເດີ. ນີ້ ລົງທາງນີ້ເດີ. ຂອບໃຈຫຼາຍໆເດີພໍ່ເດີ. ເບິ່ງ ອັນນີ້ແມ່ນເຫຼົ້າຫຼືແມ່ນຫຍັງແທ້? ເບິ່ງ ລອງດົມເບິ່ງດູ. ອ້າວ ກິນໂລດ. ເອີຍ ພໍ່ກິນໂລດ. ເປັນນ້ຳເປັບຊີພີ່ນ້ອງເນາະ. ໂອ້ ຮຽບຮ້ອຍ. ເອີ ຊື່ຄຳນ້ອຍນີ້ແຫຼະ. ເອີ ໃຜຊິບໍ່ຮູ້ອັນຊື່ຄຳນ້ອຍຫັ້ນ. ອໍ ເຈົ້າໄອ້ຄິງນີ້ແຫຼະ ບໍ່ແມ່ນໄອ້ຄິງນະ. ວັນນີ້ອັນນັ້ນເດີ ກິນແລ້ວກະນອນເດີ ນອນນອກເດີ ຢ່າໄປນອນໃນນັ້ນພໍ່ເຖົ້າເດີ. ແລ້ວອັນນີ້ບໍ່ຜູ້ໃດບໍ່ ອີຄູນເນີ? ບໍ່ ບັກອີລິກ. ອີລິກ ເອີ ຄູນຫັ້ນແຫຼະ ຊັ້ນນອນນັ້ນກະນອນເດີ. ບໍ່ແມ່ນ ອີລິກ. ວ້າໂທ້ ອີລິກ. ເຂົາຂ້າກັນເດ້. ຢ່າ ແມ່ນແລ້ວ. ໂອ້ຍເນາະ ຊື່ຄຳນ້ອຍນີ້. ເດີ ອ້າຍເມືອກ່ອນ ຢ່າປາກເດີ ແລ້ວກິນແລ້ວກະນອນເດີ. ແນ່ ລົງທາງນີ້ເດີ ຄັນໄດເດີ. ຢ່າໄປລົງທາງນີ້ແມ ທາງນີ້ມັນກໍຕົກຕາຍຫັ້ນ. ຕາຍກະຢ່າ. ໂອ້ ຢ່າແຫຼະ ມັນເປັນວຽກກູພີ້ນະ. ໂອ້ ລູກນີ້ເຮັດວຽກກໍໄດ້ອີພໍ່ນີ້ເດ້. ໂອ້ ຈະຫາຍໄປເລີຍ. ເຮັດວຽກໄປ. ໂອ້ໂຫ ເຮັດໃຫ້ບັກງາມລະ ອັນນັ້ນກໍໄດ້. ບໍ່ໃຫ້ເລີຍອີພໍ່ເດີ ຄົນທີ່ເດີໃຫ້ນີ້ ມາເຕັມນັ້ນເດ້. ຮະ ຕິດຕາມກັນຈັ່ງຊີ້ແຫຼະພີ່ນ້ອງເອີຍເນາະ ຕອນຕໍ່ໄປພີ່ນ້ອງເອີຍ. ບອກເຂົາຈຸນັ້ນກ່ອນ. ໂອ້ ພີ່ນ້ອງ ມີແຕ່ບັນຫາເວີຍ. ພາກັນນັ້ນ ເຮີ້ຍ ບໍ່ຖ້າເວົ້າແມ່ນຫຍັງຕອບເດີ ມັນກາຍໄປກາຍມາກະຢ່າ ເວົ້າແລ້ວບໍ່ມິດຫຼີຄືກັນເດີ. ບໍ່ຕ້ອງປາກ ປາກແລ້ວມັນຂຶ້ນໃຈ. ແລ້ວຄັນມີຫຍັງລະເອີ້ນສະ ອ້າຍຊິເປັນຜູ້ລະງັບເອງ. ພວກນ້ອງບໍ່ຕ້ອງໄປກວດຫຍັງ ຢ້ານມັນຊິອັນນັ້ນ ອ້າຍຊິຈັດການໃຫ້. ຄັນວ່າໂຕໃດບໍ່ຖືກບໍ່ຕ້ອງແທ້ນະ ຄ່ອຍເວົ້າດີນຳເອົາ. ອົດທົນມື້ໜຶ່ງເຮືອນແລ້ວ ເຮົາເຮັດເປັນຄອກໜຶ່ງຕ່າງຫາກ ເອົາໄວ້ຂັງຄົນຂີ້ເຫຼົ້າ. ຍາມດີແລ້ວກໍປ່ອຍອອກມາ ຍາມຂີ້ເຫຼົ້າແລ້ວກໍເອົາເຂົ້າໄປນອນພັກຜ່ອນຢູ່ບ່ອນສະຫງົບຫັ້ນ. ຈັ່ງຊັ້ນແຫຼະພີ່ນ້ອງເອີຍເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ແມ່ນຄຳນ້ອຍເຮັດຫຍັງອີກແລ້ວພີ່ນ້ອງເອີຍ ໄປມ້າງແມ່ນຫຍັງອີກແລ້ວ. ເຮັດຫຍັງວະ? ເອົ້າ ຢ່າຈູດແມ້ ເຂົາຊິສານນີ້ກໍ ເຂົາຊິສານຝາເດ້. ສານຝາ ສານຝາກະ ເຂົາຍັງຊິສານຝາຢູ່ ຢ່າຟ້າວຈູດເທື່ອ. ນອນແມ້ ອ້າຍບອກໃຫ້ນອນນະ ໄປ ໄປນອນໄປ ໄປ ຂຶ້ນໄປນອນໄປ. ອ້າຍເວົ້າມ່ວນນະ ອ້າຍເວົ້າດີນະ ໄປ ໄປ ຂຶ້ນໄປນອນໄປ ໄປ ຂຶ້ນໄປນອນ. ເອົ້າ ບໍ່ຖ້າຈູດແລ້ວ ມັນຄ່ຳແລ້ວ ມັນຮອດຍາມນອນແລ້ວ ໄປ. ອັນນີ້ມັນຍັງແມ່ນເຂົາຊິມາສານຝານີ້ພີ່ນ້ອງເອີຍ. ເຂົາສານຝາເນາະ. ຍັງສານຝາເຮັດເຮືອນເຮົາ ໄປ ໄປນອນກ່ອນໄປ. ໄປ ໄປລະເອີຍ ໄປນອນໄປ. ບໍ່ຕ້ອງລົງມາຕື່ມເດີບັດນີ້ເດີ. ມື້ອື່ນເຊົ້າ ຂຶ້ນຝາກ່ອນ. ເຫັນບໍ່ ຄຽດຈົນບອກແລ້ວນີ້ ເຫັນບໍ່ ຄຽດຈົນບອກວ່ານອນເຢີ ອ້າຍຄຳນ້ອຍເພິ່ນວ່ານີ້. ພຸ້ນ ພຸ້ນ ຂຶ້ນທາງນັ້ນພຸ້ນ ຂຶ້ນທາງນັ້ນພຸ້ນ. ອັນນີ້ບໍ່ແມ່ນຂັ້ນໄດ ຂຶ້ນພຸ້ນ ພຸ້ນ. ນີ້ຂັ້ນໄດເພິ່ນກໍເຮັດໃຫ້ບັກງາມນີ້. ໄປ ຂຶ້ນໄປນອນເດີ. ງາມເນາະ ອ້າຍຄູນ. ຄູນລະຢູ່ນຳກັນແຫຼະ ໄປ. ບອຍ ຄູນ. ໂອ້ ຕາຍແລ້ວເກີດໃໝ່ ຕາຍແລ້ວເກີດໃໝ່. ຊີວິດນີ້ກໍສ່ຳກັບຕາຍແລ້ວກໍເກີດໃໝ່ແຫຼະຄຳນ້ອຍເອີຍ. ສາທຸອີ່ພໍ່ເດີ ອີ່ພໍ່ຂອບໃຈຫຼາຍ. ລຸກເກີດໃໝ່ ເຮັດກັບກັນ ໄປຫຼາຍ. ຫຼັບແລ້ວພີ່ນ້ອງເອີຍ. ເຮີ້ຍ ຊິເຂົ້າໄປນອນກໍມັນຂຶ້ນມາຕື່ມແລ້ວໄງ. ໂອ້ຍ ຜູ້ໃດໄດ້ຜະລິດເຫຼົ້າຜະລິດເບຍນີ້ ຄືຊິຕາຍເກີດຊາດໜ້ານີ້ ຄືຊິບໍ່ເປັນຄົນດີຄົນຫຍັງແຫຼະ ອັນຜູ້ຜະລິດນີ້ກໍໄດ້. ພໍ່ບຸນນຳ. ຈັ່ງຊັ້ນພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວໆ ກິນເຂົ້າກິນນ້ຳ ມື້ຕໍ່ມາພີ່ນ້ອງເອີຍ. ປັດໂທໂທໂທ ມື້ຄືນກວ່າຊິຜ່ານໄດ້ພີ່ນ້ອງ ພີ່ນ້ອງ ພີ່ນ້ອງ. ພຸ້ນ ໂອ້ ມີລູກແລ້ວເນີ ສາລີມີລູກແລ້ວເນີ. ອາຈາເອີຍ ເບິ່ງໄກ່ບຸນມີ. ໂອ້ ເປັນຈັ່ງໃດມື້ຄືນນີ້ນະ ສຳພາດດູ. ເມົານະມື້ຄືນນີ້? ບໍ່ ບໍ່ເມົາ. ບໍ່ເມົາ. ໂອ້ ບໍ່ເມົາແມ່ນບໍ່ມື້ຄືນນີ້? ບໍ່ເປັນຫຍັງແມ່ນບໍ່? ບໍ່ເປັນຫຍັງ. ໂອ້ ອັນຕະລາຍ ອັນຕະລາຍ. ແນວນີ້ແຫຼະ ອ້າຍລະບໍ່ຢາກໃຫ້ນ້ອງກິນເຫຼົ້າຫຼາຍນະ. ຄັນບໍ່ກິນກໍເປັນຄົນດີ ແນວນີ້ແຫຼະ ກິນແລ້ວເປັນຄົນໜຶ່ງເລີຍ. ອ້າວ ເປັນຄົນຜີບ້າເລີຍ ກິນເຫຼົ້ານະ. ຢາວັນແຫຼະ. ເອົາ ຢາຊະໄດ໋ ໝູ່ນັ້ນໂນ. ນັ້ນແຫຼະ. ຕາຍ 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 ຕາຍ. ນາຍຊ່າງເຮົາກໍກຳລັງມາເຮັດເຮືອນ ມື້ນີ້ຈະໃຫ້ມັນສຳເລັດຫຼັງທີໜຶ່ງພີ່ນ້ອງເອີຍເນາະ. ໂອ້ ເຮືອນກໍງາມ ງາມພີ່ນ້ອງເອີຍ ງາມບໍ່ແທ້ເອົາວ່າພີ່ນ້ອງເອີຍເນາະ. ດີໃຈ ດີໃຈ. ໄປ ກຽມ ໃສ່ຂຶ້ນລົດ ລົດ ເອົາຂຶ້ນລົດ ຂຶ້ນລົດ. ເອົາ ສາວລີ ສາວລີເດ ຊິໄປອັນນັ້ນເນາະ ສາວນົກອັນຮັບແບກໃຫ້ລະ ຊິໄປເສຍຫຍ້າເຂົ້າໂພດເນາະ. ຂ້ອຍເສຍ ເສຍຫຍ້າເຂົ້າໂພດ ເສຍມັນຕົ້ນ. ໂອ້ ໂດຍ ໂດຍ. ໂອ້ ແມ່ນໆໆ. ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ ເດີນທາງ ພົບກັນຕອນຕໍ່ໄປພີ່ນ້ອງ. ກຽມເຄື່ອງກັນກ່ອນ ໄປ ບາດນີ້ ຂໍແມ່ເຖົ້າມີກ່ອນ. ອ້າຍຍົງເດ້ ເອົາອ້າຍຍົງໄປປຸກນຳກໍໄດ້. ຕື່ນແລ້ວບໍ່? ອຸ້ຍ ອ້າຍຍົງໄປໃສ? ຍົງໄປ ໄປຊ່ວຍນາເລີຍ. ບໍ່ໄດ້ສົ່ງທ້າຍໄປພຸ້ນນັ້ນບໍ່? ອ້າຍຍົງຢູ່ໃນນີ້ຕິ. ໂອ້ ອ້າຍຍົງລ້າງໜ້າແລ້ວ. ໂອ້ ສູງເນາະ. ອີ່ພໍ່ໄປປູກສາລີ ອັນປູກອັນນັ້ນກ່ອນເດີ ໄປເຖາະເຮົານະ ໄປ ໄປເນາະ ຄຳນ້ອຍເດ້ ຢູ່ລົດເນີ ໂອ້ ອ່າງໃຫຍ່ໄປໃສວະ ເອົາອ່າງໄປໃສ່ນັ້ນເດ້ ຄຳນ້ອຍຢູ່ລົດແລ້ວບໍ່ ໂອ້ ຢູ່ລົດແລ້ວເນາະ ໂອ້ ນີ້ລົມພີ່ນ້ອງ ມື້ວານນີ້ ເບຍໄວ້ ພວກນີ້ແຫຼະກໍພໍລະ ຖືກຢູ່ 300 ປາຍກວ່າເບຍ ພີ່ນ້ອງເອີຍເນາະ ໂອ້ຍ ຂອບບຸນຂອບຄຸນທາງທ່ານພະອາຈານ ແລ້ວກໍທາງເອື້ອຍວັນເນາະ ຫຼືວ່າພີ່ວັນ ທີ່ວ່າຊ່ວຍ ພີ່ນ້ອງເອີຍເນາະ ຈຳນວນ 10,000 ບາດເນາະ ທາງພະອາຈານເພິ່ນກໍຊ່ວຍ 1,000 ບາດ ພີ່ນ້ອງເອີຍ ແລ້ວກໍທາງແມ່ຈັນຟອງອີກ ພີ່ນ້ອງເອີຍເນາະ ແມ່ຈັນຟອງຈຳນວນ 500,000 ກີບເນາະ ພີ່ນ້ອງເອີຍ ແລ້ວບ່າວບຸນນຳກໍເພີ່ມມາໃສ່ຕື່ມຈຳນວນ 500,000 ກີບ ເປັນ 1 ລ້ານກີບເນາະ ພີ່ນ້ອງເອີຍ ໄປ ເອົາຂຶ້ນເລີຍ ເອົາຂຶ້ນ ເອົາ ສາລີຂຶ້ນລົດເດີ ໄປ ເອົາໄປຂ້າງຫຼັງເລີຍເນາະ ໄປເລີຍ ຈັ່ງຊັ້ນເລີຍພີ່ນ້ອງເນາະ ພີ່ນ້ອງເອີຍເນາະ ຮອດນີ້ເຮົາກໍຮອດຈຸດທີ່ຈອດລົດເນາະ ສ່ວນສາວລິນກໍພຸ້ນລະພີ່ນ້ອງເອີຍ ໄປເສຍ ວ່າອ້າຍຊິຈັບເນາະ ອ້າຍຊິຈັບ ໄປເລີຍ ໄປເລີຍ ສາວລີແທ້ໄປເສຍຫຍ້າມັນຕົ້ນນີ້ພີ່ນ້ອງ ມັນສຳປະຫຼັງເນາະ ແບ່ງວຽກກັນ ບ່າວບຸນນຳ ບ່າວຄຳນ້ອຍ ແລ້ວກະທາງເຂີຍ ກໍຈະແມ່ນປູກຫວາຍ ຮະ ໂຕຫຍັງເກາະ ໂຕຄວາຍ ປາໂທ້ ຄວາຍເຂົາລະຫວາ ໂອ້ ແມ່ນຫຍັງ ຄວາຍນີ້ ຕາຍ ນີ້ໆ ເສັດບາດນີ້ ແນ່ ຄວາຍນີ້ເບິ່ງ ຊິໄດ້ ມັນບໍ່ກິນຫວາຍເນີ ປາດໂທ້ ເບິ່ງ ໄປບອກເຂົາກ່ອນ ບໍ່ໄດ້ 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 ແນວນີ້ນະ ບໍ່ກິນດອກ ມັນຢຽບໃສ່ເນາະ ຕໍ່ໜ້າມັນຕ້ອງກິນເດ້ນ້ອງ ປາດໂທ້ ເອົາຄົນ ຄຳນ້ອຍ ຄົນມາ ຄົນມາແລ້ວກໍໃສ່ລະກັນ ຫ້າມກັນໄປ ປາດໂທ້ ພີ່ນ້ອງ ເຮັດຈັ່ງໃດວະ ຄວາຍນີ້ ຄວາຍເຂົາຕິ ບໍ່ນ້ອງ ເອົາໃສ່ເນີ ໃສ່ເນີເລີຍ ຍົກເປັນຖົງໃຫຍ່ເລີຍນ້ອງ ບໍ່ຕ້ອງເອົາມາເປັນເບຍຊະນັ້ນ ຍົກມາແນວນີ້ເລີຍ ແລ້ວເຫຼືອເທົ່າໃດຊິຫິ້ວຊ່ວຍ ປ້າ ພີ່ນ້ອງເອີຍ ຄວາຍໃຜວະ ນ້ອງຊິໄດ້ບອກໃດ ແລະເປັນຕົ້ນລະລະໃດ ເສັດ ເສັດ ພີ່ນ້ອງເອີຍ ໂອ້ ຫາກໍມາ ເອີ ພີ່ນ້ອງເອີຍ ເປັນຫົດຫູນຳຄວາຍນີ້ເດີພຸ້ນນະ ພີ່ນ້ອງ ມີຄົນລ້ຽງບໍ່ນີ້ ເບິ່ງດູ. ເປັນແບບນີ້ ບໍ່ ໄວ້ນີ້ມັນຫິ້ວໄປເອົາມານັ້ນນະ ບໍ່ໄດ້ໄປຫິ້ວໄປເອົາ ເບິ່ງ ຢ່າເຕັງກັນຫຼາຍເດີ ເອົາປັ້ນເອົາຫັ້ນແຫຼະ ບັດນັ້ນເຮົາເອົາອັນນັ້ນເອົາ ມາຫິ້ວໄປຫຼາຍເທື່ອເອົາເນາະ ໄປ ພີ່ນ້ອງເອີຍ ບໍ່ນັ້ນຈະໄປເວົ້າເລື່ອງຄວາຍກ່ອນ ບໍ່ໄດ້ ບໍ່ໄດ້ແນວນີ້ນະ. ພີ່ນ້ອງເອີຍເນາະ ແລ້ວທາງສອງເຂີຍກໍຫາມກັນມາ ນີ້ແຫຼະ ຈອບເອົາ ພີ່ນ້ອງເອີຍ ບ່າວຄຳນ້ອຍນະ ເຖິງວ່າລາວຊິບໍ່ດີໃນຕອນທີ່ກິນເຫຼົ້າ ເຮົາກໍຕ້ອງເຂົ້າໃຈວ່າຕອນກິນເຫຼົ້າເປັນຄົນໜຶ່ງ ຕອນບໍ່ກິນເຫຼົ້າລະເປັນຄົນໜຶ່ງເນາະ. ບ່າວບຸນນຳກໍຫິ້ວອັນນີ້ຊ່ວຍ ດຽວຈະຫາວ່າບ່າວບຸນນຳບໍ່ເຮັດວຽກຊ່ວຍແລ້ວ ພີ່ນ້ອງເອີຍເນາະ. ຈະໄດ້ເຂົ້າໄປຫາທາງເຈົ້າຂອງຄວາຍກ່ອນ ບໍ່ໄດ້ ພຸ້ນບໍ່ ຖຽງຢູ່ພຸ້ນບໍ່ ມີບໍ່ ມີຄົນບໍ່? ໂອ້ ແມ່ນແທ້ ດຽວເຂົ້າໄປຫາກ່ອນ. ນີ້ສາລີກໍເລີ່ມອອກແລ້ວ ພີ່ນ້ອງເອີຍ ອອກກໍຫຼາຍແລ້ວເນາະ ນີ້ ນີ້ ທາງນີ້ ໂອ້ ຫວາຍກໍງາມແລ້ວເນາະ ແຕ່ລະຕົ້ນກໍໂອເຄເດ້ ນີ້ ສາລີກໍ ໂອ້ ງາມຂະໜາດເນາະ ສາລີນະເນາະ. ຄັກໆໆໆ ເບິ່ງ ໄປຊອກເບິ່ງອັນຄຸ້ມສາລີລູກສາວເຕົ້າກ່ອນ. ເບິ່ງ ໄປ ໄປພຸ້ນເລີຍ. ພາກັນປູກເດີ ປູກແລ້ວ ອັນແບບອ້າຍພາເຮັດນັ້ນແຫຼະ ອ້າຍຊິໄປເວົ້າເລື່ອງງົວເດີ ເລື່ອງຄວາຍນີ້ນະ ຊິໄປເວົ້າເຂົາເຈົ້າກ່ອນ. ຖ້າແມ່ນມາກັດຕົ້ນຫວາຍໂຕໜຶ່ງແລ້ວ ຊິປັບໃໝໂຕລະ 1 ລ້ານກີບ ຄັນວ່າບໍ່ມີຄວາມສາມາດຮັກສາອັນຄວາຍໄດ້ນະ. ປໍ ນີ້ ອັນນີ້ເປັນຂອງລູກສາວເຕົ້າໃສ່ພີ່ນ້ອງພຸ້ນນະ ຈັກຕົ້ນພຸ້ນນະ. ເອົາ ຈະໄດ້ຫຼົກອອກກ່ອນ ເພື່ອບໍ່ໃຫ້ມັນຍາດອາຫານ. ຈົ່ງແຕ່ຕົ້ນແຂງແຮງສົມບູນໄວ້. ສອງຕົ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 11. ໂອ້ ນີ້ແມ່ນໝົດເລີຍພີ່ນ້ອງເອີຍ. ຈະໄດ້ໄປຫຼົກໆກ່ອນເນາະພີ່ນ້ອງເນາະ. ຫຼົກໆໃຫ້ມັນເຫຼືອແຕ່ສອງຫຼືສາມຕົ້ນ. ສອງຕົ້ນນີ້ແຫຼະ ແມ່ນນີ້ນະ ແມ່ນໝົດເລີຍພີ່ນ້ອງເອີຍ. ຈະໄດ້ໄປໂລະຈ່າຍໝົດແຫຼະ. ໂອ້ ສາລີກໍງາມພີ່ນ້ອງເອີຍ. ໄດ້ຮັບຜົນແທ້ສາລີນີ້ ໄດ້ເກືອເປັດເກືອໄກ່ນະ ປີໜ້າ ລ້ຽງເປັດລ້ຽງໄກ່ສູ່ເຂົາເຈົ້າຂາຍໃຫ້ພີ່ນ້ອງ. ຄວາຍ ຫ້ອຍຄວາຍເຂົາເຕັມເລີຍເນາະ. ອັນນີ້ບ່ອນລູກນ້ອຍໃສ່ ສາລີກະອອກດີພີ່ນ້ອງເອີຍ ງາມດີ. ຕື່ມອີກປະມານເດືອນປາຍກໍແມ່ນເລີ່ມພຽງຫົວເຂົ່າແລ້ວນັ້ນນີ້ເນາະ. ດີແຕ່ຄວາຍບໍ່ກິນອັນນັ້ນເນາະ. ນີ້ເຫັນບໍ່ ນ້ອງຫ້ອຍຄວາຍນະ. ໂອ້ ໂທ້ໆໆ ອັນນີ້ແມ່ນນັ້ນເດ້ ກົກກ້ວຍປ່າຊື່ໆ. ນີ້ເຂົ້າມາໝົດເລີຍພີ່ນ້ອງ ຫ້ອຍເຕັມເລີຍ. ດີແຕ່ມັນບໍ່ກິນສາລີເນາະ. ປ້າ ຫວາຍມັນກິນບໍ່? ໂອ້ ບໍ່ກິນ. ມັນບໍ່ທັນຮູ້ວ່າແມ່ນເຮົາເອົາ ເຮົາມາປູກນີ້ນະ. ແມ່ ໂອ້ຍ ໂຕນີ້ນະ ຄືເປັນອັນນີ້ນະພີ່ນ້ອງເອີຍ ຄືນໆເດີ. ແຕ່ລະຕົ້ນກໍຄ່ອນຂ້າງຈະບໍ່ມີບັນຫາຫຍັງເນາະ. ອັນນີ້ມັນຄວາຍຕິ ນັ້ນນີ້ນະ. ເສັດບາດນີ້ ນັ້ນນີ້ນະ ເປັນອັນນີ້. ໂອ້ ຕາຍ ຕາຍ ນັ້ນນີ້ນະ ບໍ່ໄດ້ເດ້. ໄປ ບ່າວນາງຈະເຂົ້າໄປພຸ້ນກ່ອນເດີ ຄ່ອຍເດີ. ອ້າຍຊິເຂົ້າໄປ ໄປຫາເຂົາກ່ອນເດີ. ບໍ່ໄດ້ເດ້ແນວນີ້ນະ ຄວາມມາຖະຫຼົ່ມແນວນີ້ນະ. ພີ່ນ້ອງເອີຍ ມັນສາລີ ຄືວ່າຮົກແທ້ ຄືວ່າບໍ່ລຳຂຶ້ນປານໃດພີ່ນ້ອງເອີຍ. ແມ່ນບາງຕົ້ນກໍຕາຍ. ໂອ້ ຕາຍສ່ວນຫຼາຍພີ່ນ້ອງ. ແມ່ນແນວໃດ ບ່າວໄລກັບສາວລີມາປູກມັນຄືເປັນແບບນີ້ຊັ້ນນະ. ນີ້ຕາຍແລ້ວອັນນີ້ນະ. ໂອ້ ຕາຍນັ້ນນີ້. ຄ່ອຍໄປເດີນ້ອງເດີ. ຝັ່ງນັ້ນສຽບໝົດແລ້ວເນາະ ຝັ່ງນັ້ນເນາະ. ພີ່ນ້ອງເອີຍ ແຕ່ວ່າໃຫ້ເຂົາເຈົ້າເຮັດເນາະ ເຮັດສຸດທີ່ກັນ. ມັນຕົ້ນປີໜ້າກໍບໍ່ມີລາຄາເດ້ພີ່ນ້ອງເອີຍ. ປີນີ້ຍັງໂລ 800 ກີບໜຶ່ງພີ່ນ້ອງເອີຍ. ຖືກໆ ຖືກທີ່ສຸດເລີຍ. ແລ້ວກໍດິນກໍເລີ່ມບໍ່ງາມລະ. ຊັ້ນກໍຊິປັບປຸງແນວໃໝ່ ເພາະວ່າບ່າວບຸນນຳຈຶ່ງຄິດວ່າເອົາຫວາຍນີ້ແຫຼະ ເອົາໄວ້ເຂົ້າໃນຕໍ່ໜ້າເປັນສິນຄ້າເນາະ. ປີນີ້ປູກໄດ້ສ່ຳນັ້ນກ່ອນ. ເບິ່ງປີຕໍ່ໄປເນາະ ໄດ້ເຮົາກໍຊິຂະຫຍາຍມາຕື່ມ ເອົາເປັນສວນຫວາຍ ແລ້ວກໍປູກຜົນລະໄມ້ອີ່ຫຍັງຕ່າງ. ບາງເທື່ອກໍອາດຈະເປັນປູກສວນຜົນລະໄມ້ພີ່ນ້ອງເອີຍເນາະ. ບາງເທື່ອກໍຊິປູກຮອດສ່ຳນັ້ນກ່ອນຫວາຍນະ. ຕໍ່ໄປກໍເຮັດປູກສວນຜົນລະໄມ້ ໝາກມ່ວງໝາກຫຍັງຕ່າງໆ ພີ່ນ້ອງເອີຍເນາະ. ນັ້ນແຫຼະພີ່ນ້ອງເອີຍ. ປູກມາແນວນີ້ ງາມໝາກໄມ້ເນາະ. ເພາະເສັ້ນທາງເຮົາຈະຈົ່ງໄວ້ພຸ້ນ ແລ່ນມາຈ້ຳພີ້ເລີຍພີ່ນ້ອງເອີຍເນາະ. ຄັນເວລາມາເອົາສິນຄ້າ ເອົາຜົນລະໄມ້ຫັ້ນນະ ເຮົາຈະແລ່ນມາພີ້ເລີຍພີ່ນ້ອງເອີຍ. ໂອ້ ແມ່ນແຫຼະ ແມ່ນແຫຼະ ຖືກຕ້ອງ ຖືກຕ້ອງ ຖືກຕ້ອງ. ງາມ ງາມ ງາມ. ໄປ ໄປເວົ້າເລື່ອງງົວເລື່ອງຄວາຍ. ມື້ນີ້ຄືຊິມີສອງເຈົ້າເນາະ ເຈົ້ານີ້ແດ່ ເຈົ້ານີ້ແດ່ພີ່ນ້ອງເອີຍ. ຈະໄດ້ໄປໂອ້ລົມເຂົາເຈົ້າໃຫ້ມັນລະອຽດດີໆກ່ອນເນາະ. ຊິໃຊ້ມາດຕະການແລ້ວນະ ຖ້າວ່າ ຫາກວ່າຫຼຸດເຂົ້າໄປຖືກຄວາຍຜູ້ໃດນີ້ ຖ້າບໍ່ຮັກສາດີນີ້ ຕົ້ນຫວາຍນີ້ຈະໄໝ້ຕົ້ນລະລ້ານເລີຍພີ່ນ້ອງເອີຍ. ຄືວ່ານີ້ໄໝ້ເທົ່າໃດມັນກໍບໍ່ເປັນຕາ ມັນກໍບໍ່ອັນນັ້ນ ເພາະເຮົາປູກແລ້ວເຮົາຕ້ອງໄດ້ຕ້ອງການທີ່ວ່າໃຫ້ມັນໄດ້ຮັບຜົນເຮົາຂາຍ. ອັນນີ້ກໍເປັນມາດຕະການທີ່ເຮົາຈະເວົ້າ ແຕ່ຄັນມັນເປັນແທ້ໆກໍມັນຈຳເປັນເດ້ພີ່ນ້ອງເອີຍເນາະ. ພີ່ນ້ອງ ມາສັງເກດເບິ່ງແລ້ວ ມັນປີນີ້ບໍ່ງາມເດີນີ້ ຂະໜາດເຂົາເຈົ້າປູກຄືນໝົດນີ້ ເຫັນບໍ່? ຍອດມັນສີເຫຼືອງໆນີ້ ສະແດງວ່າມັນບໍ່ສົມບູນແລ້ວພີ່ນ້ອງເອີຍເນາະ. ເຫັນບໍ່ນີ້? ນີ້ ແຫ້ວໝົດແລ້ວພີ່ນ້ອງ. ອັນນີ້ຍອດເດ້ນີ້ ແຕ່ລະອັນນີ້ມັນຍອດເດ້ນີ້ ຍອດນີ້ເຫຼືອງໝົດພີ່ນ້ອງເອີຍເນາະ. ໃນປົກກະຕິນີ້ ຄັນມັນສົມບູນກໍຈະໜ້າຈະເປັນແບບນີ້ນີ້ ເຫັນບໍ່? ນີ້ຍອດກໍສີຂຽວແບບນີ້ເນາະ. ນີ້ ອັນນີ້ເຫັນບໍ່? ຫົດໝົດແລ້ວພີ່ນ້ອງ ເຫັນບໍ່? ເຫຼືອງ ໂຕເຫຼືອງນີ້ມັນຫົດໝົດເດ້. ໂອ້ ບໍ່ໄດ້ຮັບຜົນແລ້ວ ມັນສຳປະຫຼັງພີ່ນ້ອງເອີຍ. ຫາດີແຕ່ປູກສາລີ ເຂົ້າໂພດສຳຮອງເນາະ ເຮົາກໍໄດ້. ເມື່ອກີ້ເຫັນເຈົ້າຂອງຢູ່ນີ້ບໍ່? ຖືວ່າມາລົມແລ້ວພີ່ນ້ອງເອີຍເນາະ. ອີ່ພໍ່ເພິ່ນກະ ໂອ້ ເບິ່ງແຍງດີ ແຕ່ພຸ້ນ ມັນເປັນຄວາຍຂອງຈຸນັ້ນພີ່ນ້ອງເອີຍ. ແບບວ່າບໍ່ລ້ອມຮົ້ວ ບໍ່ເອົາສາຍໃສ່ເນາະ ເພາະວ່າມັນປະບົງ ມັນປະໄວ້ລ້າໆນີ້ ອາໄສງົວຄວາຍເຂົ້າໄປຊົນຕອນເວັນນີ້ບໍ່ໄດ້ພີ່ນ້ອງເອີຍ. ເພາະອັນນັ້ນເປັນເຂດແດນຂອງທີ່ທຳການຜະລິດແລ້ວ. ໂອ້ ຈະໄປບອກກ່ອນ ບໍ່ໄດ້ເດ້ ມັກງ່າຍເລີຍນີ້ເນາະ. ອີ່ພໍ່ກໍລົມເພິ່ນແລ້ວເນາະ ເພິ່ນກໍແນະນຳ ແຕ່ວ່າເພິ່ນເບິ່ງດີແລ້ວ ແຕ່ວ່ານີ້ແຫຼະ ບ່າວບຸນນຳກໍໄດ້ບອກ ຖ້າວ່າມີການທຳລາຍເສຍຫາຍແລ້ວກໍແມ່ນຕົ້ນລະລ້ານກີບ. ມື້ວານນີ້ເຕັມພີ່ນ້ອງເອີຍ ເຕັມໝົດເລີຍ ຄວາຍຈຸນັ້ນຮູ້ລະ. ບໍ່ໄດ້ແນວນີ້ນະ. ໄປໂອ້ໄປລົມກັນພີ່ນ້ອງເອີຍ ບໍ່ໄດ້. ແຕ່ວ່າຄືລາວນີ້ ລາວລ້ອມໝົດ ໃສ່ກັນຊັອດໝົດ ແຕ່ວ່າຜູ້ນັ້ນແບບງ່າຍ ບໍ່ໄດ້ໃສ່ກັນຊັອດ ແບບວ່າລ້ຽງປະລະລະ. ຖ້າວ່າຕົວເອງໄປທາງອື່ນ ຕົວເອງນອນນີ້ກໍແມ່ນຮຽບຮ້ອຍແລ້ວ ງົວຄວາຍເນາະ. ໂອ້ຍ ຕາຍ ຕາຍ ຕາຍ. ອີ່ພໍ່ນີ້ແຫຼະເພິ່ນຮັບປະກັນໃຫ້ພີ່ນ້ອງເນາະ. ນີ້ ເພິ່ນຕັນໝົດ ອ້ອມໄປໝົດເນາະ ແຕ່ໝໍຫັ້ນບໍ່ໄດ້ໃສ່ພີ່ນ້ອງ ຄົນຄົນນັ້ນແຫຼະບໍ່ໄດ້ໃສ່. ເຂດນີ້ລະແມ່ນໃສ່ກັນຊັອດໝົດແລ້ວນີ້ເນາະ. ຖືວ່າອັນນີ້ບ່ອນຄົນເຂົານີ້ ໄຟມາຕັບໆເລີຍ ຖືວ່າໄລ່ງົວໄລ່ຄວາຍໄດ້ ແຈ້ງນັ້ນບໍ່? ເພິ່ນບໍ່ໃສ່ ຫຼືວ່າເພິ່ນໃສ່ລະບົບຢູ່ມື້ນີ້ ໃສ່ກໍຊິໄດ້ບອກແລ້ວວ່າ ເພາະວ່າມັນໄດ້ເຂົ້າໄປເທື່ອໜຶ່ງແລ້ວ. ໂອ້ ຫຍ້ານີ້ອຸດົມສົມບູນເດ້ພີ່ນ້ອງເອີຍເນາະ. ໂອ້ ແລ້ວມັນຄວາຍຈຸດນີ້ນີ້ເຂົ້າ ພໍ່ ອັນນີ້ມັນຄວາຍພໍ່ເດ້ພໍ່ ຄວາຍພໍ່ນີ້ນະ. ບໍ່ແມ່ນຄວາຍພໍ່ຢູ່ໃສ? ມື້ວານນີ້ເຂົາເຫັນເອົາໄປເຂົ້າສວນແດ່. ບໍ່ ຈຸນີ້ກໍມື້ນີ້ລ້ຽງຢູ່ຫັ້ນເບິດມື້. ແລ້ວມັນຈຸໃດເຂົ້າຊັ້ນນະ? ຈັກ ບໍ່ຮູ້. ເຂົາເຈົ້າຢູ່ຝັ່ງນັ້ນວ່າມັນຄວາຍເຮົານີ້ເຂົ້າ. ບໍ່ ອັນຄວາຍຢູ່ນັ້ນຫັ້ນມັນໂລມາ ຄວາຍເຮືອຈະເຮົາອອກຫັ້ນມາມື້ນີ້ນີ້ ໄວ້ຫັ້ນນະ ສາມມື້ແລ້ວນີ້. ແລ້ວມັນຄວາຍຜູ້ໃດເຂົ້າຊັ້ນນະ? ຈັກ ເອົາອອກແລງມື້ເຊົ້ານີ້ ຜູ້ເຈົ້າມັນກໍຍັງນັ່ງຢູ່ຫັ້ນເດ້. ດຽວນີ້ຫັ້ນ ເບິ່ງເຮົາລູກເດີ. ອັນນີ້ມັນຂອງຜູ້ເຈົ້າຫັ້ນເນາະ. ຂອງຜູ້ນັ້ນ. ເບິ່ງເຮົາລູກເດີ ເພາະມັນໄປເຂົ້າສວນຫວາຍເດ້. ຄັນເຂົ້າສວນຫວາຍນີ້ ຄັນວ່າລູກຈັບຄວາຍໄດ້ໂຕໃດໄດ້ແລ້ວມັນກິນແລ້ວ ລູກເອົາຄຸ້ມລະລ້ານກີບເດ້. ຂ້ອຍໃຫ້ຢູ່ພຸ້ນເບິດ. ບໍ່ ມື້ວານນີ້ເຕັມໝົດເລີຍເຂົາວ່ານະ. ລູກສົມບໍ່ຢູ່ມື້ວານນີ້ ລາວມາເບິ່ງເຫັນແຕ່ຫ້ອຍ. ມັນນີ້ເຫັນມັນໂລ ມັນນີ້ບັກຫຼາຍຄວາຍນະ. ຂ້ອຍມາກິນເຂົ້າຢູ່ຮຽງ. ໂອ້ ຕາຍ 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 ຕາຍວ່າ. ຂ້ອຍມັດເບິດ ມາກິນເຂົ້າແລ້ວມັດໄວ້ເບິດ. ຂອບໃຈພໍ່ ຂອບໃຈເດີພໍ່ເດີ. ນີ້ ອັນຕະລາຍເດ້ພີ່ນ້ອງເອີຍ. ແລ້ວສ່ວນຢາງຫຼາຍຢູ່ໃສ? ນີ້ ອັນສວນພາຕົງເລື່ອງນັບແຕ່ປາບົງນີ້ໄປແລ້ວ. ເພາະວ່າພວກລູກໄດ້ປູກສາລີ ປູກອັນຫວາຍ. ເຈົ້າຄວາຍ ປະແລ້ວດຽວນີ້ເຮືອນນະ ລັດໃຜລັດມັນຢູ່ນີ້. ໄດ້ໂອ້ລົມກັນແລ້ວພີ່ນ້ອງເອີຍ ໃຫ້ຮັກສາຂອງໃຜຂອງມັນໃຫ້ດີໆ ບໍ່ໃຫ້ຫຼຸດເຂົ້າມາຕື່ມ. ທາງນັ້ນກໍວ່າໂຍນມາທາງນີ້ ວ່າມັນຄວາຍທາງຈຸນີ້ ທາງຈຸນີ້ກໍໂຍນໄປວ່າບໍ່ແມ່ນຄວາຍຕົວເອງ ແມ່ນຄວາຍຂອງຜູ້ນັ້ນ. ສະນັ້ນກໍໄດ້ໂອ້ລົມກັນແລ້ວ ບ່າວບຸນນຳບອກແລ້ວວ່າ ຖ້າມາທຳລາຍຕົ້ນໜຶ່ງ ບ່າວບຸນນຳຈະປັບໃໝຢູ່ຕົ້ນລະ ຄຳຕົ້ນໄມ້ຕົ້ນລະລ້ານກີບ ບ່າວບຸນນຳບອກນະ. ໂອ້ ພີ່ນ້ອງ ຈຸນີ້ນີ້ແຫຼະ ເພາະວ່າຫາກໍເອົາມາໃສ່ສາຍໃນມື້ນີ້ ເພາະນັ້ນແທ້ເພິ່ນໃສ່ກັນຊັອດເດ້ ກໍອາດຈະບໍ່ເປັນຫ່ວງ. ແຕ່ນີ້ຕິ ເຫັນບໍ່ ປະບັງສູງພຸ້ນ ພີ່ນ້ອງ ຫຼິ້ນອີ່ຫຍັງຕ່າງ ຄ່ອຍວ່າກັນຕື່ມເນາະ. ຄັນສຳຄັນ ຄັນມັນຍັງຫຼຸດເຂົ້າມາໄດ້ ແລ້ວຈັບໄດ້ໂຕໃດ ມັນຄ່ອຍໄພແລ້ວແມ່ນ ຈັ່ງເບິ່ງບາດນີ້. ພໍມາເຕືອນແລ້ວເດ້ ຄັ້ງທີໜຶ່ງກະເຕືອນໄປແລ້ວ ຄັ້ງທີສອງກະແມ່ນເອົາຕາມທີ່ວ່າເດ້ ພໍໄດ້ມາໂອ້ມາລົມມາຮອດມາເຖິງເຂົາເຈົ້າແລ້ວເດ້ເນາະ. ເຂົາເຈົ້າວ່າມາເປັນຝູງເລີຍພີ່ນ້ອງ ມື້ວານນີ້ເນາະ ມາເປັນຝູງເລີຍ. ກໍບໍ່ລຳເຫັນດີເນາະ ຮອຍມັນກໍໄດ້. ດີແຕ່ບໍ່ກິນຕົ້ນໄມ້ເຮົາພີ່ນ້ອງ. ຮອຍມັນຈະໄປທາງເທິງພຸ້ນພີ່ນ້ອງ ໄປພຸ້ນ ອອກໄປພຸ້ນເນາະ. ຈັ່ງຊັ້ນແຫຼະ ບ່າວບຸນນຳຈະຂໍອະນຸຍາດພາຈຸເຂີຍ ຈຸຄຳບ່າວຄຳນ້ອຍ ໃສ່ນັ້ນຕໍ່ເນາະ. ເຮີ້ຍ ບ່າວຄູນບໍ່ຂຶ້ນລະ. ໂອ້ ເລີ່ມຂຶ້ນແລ້ວກໍມີ. ນີ້ ຊັ້ນໆ ພີ່ນ້ອງເນາະ. ຖືວ່າຕອນນີ້ບ່າວບຸນນຳກໍເປັນຄົນກົ້ນພີ່ນ້ອງເອີຍ ຄຳນ້ອຍເປັນຄົນຢາຍ ເຂີຍເປັນຜູ້ປູກ ຊ່ວຍກັນຄົນລະວຽກ ຫຼາຍຄົນຂຶ້ນແດ່ເຮັດວຽກ. ຍັງຫຼາຍຄຸ້ມເຕີບກວ່ານີ້ເນາະ. ຈ້າ ນ້ອງອັນຈົກເທື່ອລະອັນ ອ້າຍບອກຍາຍນະ ຈົກເທື່ອລະອັນ ປະຄຸມແບບແຕ່ເກົ່າຫັ້ນນະ. ເກົ່າເນາະ. ແບບເກົ່າຫັ້ນນະ ຈັ່ງຊັ້ນກໍບໍ່ແລ້ວຄືເກົ່າ. ພາໂທ້ ພີ່ນ້ອງເອີຍ ເມື່ອຍຂະໜາດ. ແຄ່ໄດ້ແຕ່ຫຼາຍຄົນ ຄົນລະໜ້າວຽກເນາະ. ເຄີຍປູກ ຄຳນ້ອຍຢາຍ ບ່າວນຳກົ້ນຄຸ້ມ. ໂທ້ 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 ແລ້ວນີ້ກໍພັກຜ່ອນມື້ນີ້ ບໍ່ມີຫຍັງຫຼາຍວຽກ. ໂອ້ ນີ້ກໍມັນເສຍຫຍ້າອອກໝົດເລີຍ. ຄໍຫັກ ຕັ້ງຊື່ໆ ໂອ້ ອັນນີ້ມັນຂຶ້ນຊື່ໆ ອັນນີ້ນະ ອັນນັ້ນນະ ຕັ້ງຂຶ້ນອັນນີ້ ໂອ້ ເນຍ ແຕ່ມັນຫັກໄປໃຕ້ກໍ ບໍ່ຄຸກກີ້ຄຸກກີ້ ພີ່ນ້ອງເອີຍ ເມື່ອກີ້ຢາກຮ້ອນຍາຍ ບອກໃຫ້ຍາຍກໍຍາຍ ປັນລະບໍ່ຈົກອັນໂຕນ້ອຍໃສ່ ເຮັດແຕ່ຖົງຍັນກໍແລ້ວໄວແທ້ນະ ນ້ອຍ ໄອ້ຂີ້ເຫຼົ້າ. ຍັງ ໃສ່ຕັກສອງອັນ ເບິ່ງ ມາໄລ່ດຶກ ຍັງຈະຄຸ້ມ ມາ. ເອົາ ກົ້ນມາລະກັນນັ້ນ ເອົາ ບໍ່ມາເທື່ອ ບໍ່ມາເທື່ອ ອັນນັ້ນ ຕູ້ ມັນກະແມ່ນ ເອົາຂຶ້ນມາ ຂຶ້ນມາ ໝົດກະໄດ້ ກະຍັງສອງສາມເທື່ອ ມັນກະແມ່ນ ຢາກເຕົ້າແລ້ວນະ ທຳລາຍຄວາມມືດເລີຍ. ໄອ້ຄຳນ້ອຍ ຈະໄດ້ກໍສຳພາດໃນລະຫວ່າງກິນເຫຼົ້າກັບເຮັດວຽກ ໂຕໃດສະບາຍກວ່າກັນ? ໂຕໃດສະບາຍ ກິນເຫຼົ້າຫຼືວ່າເຮັດວຽກ? ເຮັດວຽກສະບາຍກວ່າກິນເຫຼົ້າ. ໂອ້ ສຸດຍອດ. ໂອ້ ຄັນນັ້ນນະ ຄັນນັ້ນນະ ບໍ່ຫາກິນເຫຼົ້ານະ. ເອີ ບໍ່ຫາກິນ ບັດນີ້ຄັນສະບາຍນະ. ແມ່ນແທ້ ເຮັດກິນເຫຼົ້ານີ້ທຸກເດ້ ໂອ້ ຄວບຄຸມຕົວເອງບໍ່ໄດ້ເດ້ເນາະ. ໝົດແລ້ວບໍ່ຢູ່ລົດນະ? ໝົດແລ້ວ. ໝົດແລ້ວເນາະ. ໝົດແລ້ວ. ເນຍ ຍາມມາເສຍຫຍ້ານີ້ ມັກມີອັນໄຂ່ນົກຂຸມກ່ອນເນາະ. ຊິໄດ້ບໍ່ຊິໄດ້ກໍຢ່າມ ເຮັດອັນນີ້ເນາະ. ໂອ້ຍ ບໍ່ໄດ້ ເອົາໄລຍະຫ່າງເອົາ. ໃສ່ກໍມີແຕ່ໝາກຫຸ່ງ. ເອີ ເມື່ອຍ ເມື່ອຍ ພີ່ນ້ອງເອີຍ. ເອີ ເບິ່ງ ໄລ່ເບິ່ງດູ ຍັງຈັກຕົ້ນ? ຕົ້ນດຽວ ຕົ້ນດຽວ. ໂອ້ ແນວລຸ່ມພຸ້ນສອງຖົງ. ເອີ ເບິ່ງບັດນີ້ ເອີ ໄປນີ້ແຫຼະ ມັນອາດຊິກົ້ນແຕ່ລຸ່ມຂຶ້ນມາບັດນີ້. ມັນຍັງຈັກຕົ້ນ? ເອົາ ຈັ່ງຊັ້ນພີ່ນ້ອງເນາະ. ໂອ້ຍ ເມື່ອຍ ເມື່ອຍ ພັກຜ່ອນກ່ອນພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ລູກຍົງເພິ່ນກໍມາຫາເນາະ ເພິ່ນຊິໄປຫາໜໍ່ເພິ່ນວ່າ. ນີ້ລູກ ເອົາຖົງຢາງໄປ ນີ້ ແລ້ວກໍສັບ ສັບ ແລ້ວກໍໃສ່ຖົງ. ບໍ່ຖ້າປອກກໍໄດ້ເດີ ໄປປອກຢູ່ບ້ານເອົາເດີ. ໃຫ້ມາຊ່ວຍໃຫ້ແມ່ລີ ໃຫ້ອັນພໍ່ໄລ່ແກງ. ບໍ່ແມ່ນ ອັນນີ້ມັນໝາກເປົາລູກ ກົງເກວັດ. ເອີ ກຸງກວດ ໝາກກວດ ກຸງກວດເນາະ. ເຄື່ອງເປົ່າ ເອົ້າ ມັນແທ້ລູກ ມັນ ໂອ້ ນີ້ນະ ໂອ້ ບໍ່ທ່ຽງເຮົາ ບໍ່ທ່ຽງເທື່ອອາຈານເນາະ. ມັນ ມັນເນາະ. ໂອ້ຍ ໄປທ່ຽວ ໄປທ່ຽວອາຈານ. ເອົາຖົງຢາງລູກ ເບິ່ງຖົງທີ່ມັນບໍ່ເປື້ອນລູກ ໂຕໃດບໍ່ເປື້ອນ ໂຕນັ້ນ ໂຕນັ້ນກໍດີລູກ ນີ້ ຊອກເອົາລູກ. ໂອ້ ເອົາອອກເລີຍລູກ. ໄປສັບແລ້ວໄປໃສ່ເດີ ນີ້ລູກ ຕຳອັນນັ້ນເດີ ຕຳຫັ້ນ ຊໍເບິດແລ້ວກໍອອກໄປພຸ້ນເດີ. ພຸ້ນ ອ້າຍຄຳນ້ອຍກະເພິ່ນໄປຊອກໜໍ່ຕິ ຫຼືວ່າໄປຖ່າຍມາຫັ້ນນະ. ບັດນັ້ນເຮົາມາຂຸດເນາະລູກເນາະ ມັນນະເນາະ ມັນໃຫຍ່ເດ້ພີ່ນ້ອງເອີຍ ນີ້. ໂທ້ ແຕ່ວ່າຕູນເຂົ້າເທື່ອໜຶ່ງແລ້ວນີ້ນະ ເນາະ ບໍ່ແມ່ນບໍ? ໂອ້ ມັນໃຫຍ່ ໄປທ່ຽງ ທ່ຽງອາຍົງຊ້ຳເນາະ. ໂອ້ ລູກບໍ່ຖືເກີບມາແດ່ ເກີບລູກໄວ້ໃສ? ຢູ່ເຮືອນ ບັດນັ້ນຖືເກີບໄດ໋. ພີ່ນ້ອງເອີຍເນາະ ຍັງຕື່ມ 10 ຕົ້ນ ບ່າວບຸນນຳຈະຂໍອະນຸຍາດກົນກ່ອນ ກົນມັນແລ້ວ ແລ້ວກໍຊິໄດ້ພັກຜ່ອນເນາະ. ສ່ວນສາວລີນັ້ນກະລຸຍພຸ້ນພີ່ນ້ອງເອີຍເນາະ ຄອຍໃຫ້ເຂົາເຈົ້າເຮັດຕາມອາລົມຂອງເຂົາ ເຮົາໄປບັງຄັບໄປກົດດັນເຂົາເຈົ້າບໍ່ຢາກໄດ້ວຽກພີ່ນ້ອງເອີຍ. ເຂົາເຈົ້າເຮັດແນວໃດກໍຄ່ອຍເຮັດໄປ ແຕ່ວ່າຄັນບໍ່ມີຜູ້ໃດໄປກົດດັນແລ້ວ ເຂົາເຈົ້າກໍອັນນັ້ນນະພີ່ນ້ອງ ເຮັດເກັ່ງເນາະ ເຮັດຄົນດຽວນະ. ເປັນຈັ່ງໃດເນາະ ໄປເບິ່ງແລ້ວບໍ່ມີໜໍ່ນະ? ບໍ່ມີລູກ ເບິ່ງ ບອກວ່າບໍ່ໄດ້ ບາງເທື່ອຕົວເອງໄປຊອກບໍ່ເຫັນ ຕົວເອງຕາຂີ້ເຫຼົ້າ ໄປຊອກເລີຍລູກ ຊອກແລ້ວກໍກົນເບິ່ງເອົາ. ພີ່ນ້ອງເອີຍ ບ່າວບຸນນຳກໍກົນມາໄດ້ຫົກຂຸມແລ້ວ ແຕ່ວ່າຍັງ 10 ຂຸມພີ່ນ້ອງເອີຍ. ໂອ້ໂຫ ອ້າຍຂີ້ເຫຼົ້າເຮົານີ້ຍ້າຍໄວ້ເນາະ. ຍັງ 7 ຂຸມ ອັນນີ້ໝົດແລ້ວ ເບິ່ງ ຕົ້ນຫັ້ນຕົ້ນໜຶ່ງເອົາແລ້ວບໍ່? ຂ້ອຍ ຕົ້ນນັ້ນ ອັນໂຕຕັ້ງລະລາເນາະ ເອົາແລ້ວບໍ່? ຕັ້ງຕົ້ນດຽວ ເອົາ ເດ້ໆ ໂຕນີ້ ໂຕນີ້ ເຫັນໄໝ? ໂຕນີ້ ໂຕນີ້ເດີ ເອົາໂຕນັ້ນມາໃສ່ຢູ່ນີ້ກ່ອນ. ໄປ ໂຕນີ້ ນີ້ເອົາໂຕນີ້ໃສ່ເດີ ຢ່າລືມເດີ ເອົາມານີ້. ໃນນີ້ ຍັງຈັກຕົ້ນອ້າຍຄຳນ້ອຍ? ຕົ້ນດຽວ ຕົ້ນດຽວ. ຍັງສອງ ພຸ້ນເຄີຍໜຶ່ງ ພຸ້ນປະ ເອົາໄປ. ແລ້ວກໍ ອ້າວ ມື້ນີ້ວ່າຫ່າງແທ້ ຮະ ນີ້ ນີ້ ມັນກໍເປັນລາຍຍາວແທ້ເນາະ. ຈັກມື້ລະຍະເຄີຍເຮົາປູກນີ້ນະ? ແມ່ນອັນ ມື້ນີ້ເປັນມື້ທີສາມນີ້ ເປັນເທື່ອທີສາມເນາະ ເປັນເທື່ອທີສາມຂອງມື້ນີ້ແລ້ວ. ເອົາປາຫັ້ນ ຍັງຕົ້ນໜຶ່ງ. ພໍດີ ຊ້ຳເຂົາຂີ້ໄລ່ເລີຍແມ່ ປາດ ບໍ່ເສັດບໍ່ເຫຼືອຈັກໜ້ອຍເລີຍເຄີຍ ພໍດີເປະເລີຍອະ. ໂອ້ ເປັນອ້າຍຄຳນ້ອຍນີ້ມາຊ່ວຍ ສຸດຍອດ. ໂທ້ ໂທ້ ພີ່ນ້ອງເອີຍ. ຮຽບຮ້ອຍ ອ້າຍຄຳນ້ອຍ. ສຳເລັດພີ່ນ້ອງເອີຍເນາະ. ອາຍົງກໍໄປກົນໜໍ່ພຸ້ນ ເຈົ້າຂອງເພິ່ນກໍມາກຳກັບນຳເດ້. ບໍ່ນຳໄປເວົ້າມື້ເຊົ້ານີ້ເນາະ. ເບິ່ງດີໆເດ້ວ່າ ຕົ້ນໄມ້ຕົ້ນລະລານເດ້ ປັບໃໝ່ນະ ໄປເວົ້າໝົດແລ້ວເດ້ພີ່ນ້ອງເອີຍ. ເຂົ້າສຸດແລ້ວນີ້ ນະໂຍບາຍພໍ່ຈັບຕົວບໍ່ໄດ້ ແລ້ວກໍບໍ່ທັນໄດ້ທຳລາຍຫຼາຍ ຢຽບຍອດຢູ່. ຖືວ່າສຳເລັດກັນພີ່ນ້ອງ. ພາລະກິດນີ້ ມື້ນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງເນາະ. ກໍຖືວ່າຂອບບຸນຂອບຄຸນທາງຜູ້ທີ່ສະໜັບສະໜູນ ນັ້ນກໍຄືທາງໜຶ່ງເນາະ ກໍຄືທາງເອື້ອຍວັນເນາະ FC ທາງຝັ່ງໄທ. ພີ່ນ້ອງເອີຍ ເພິ່ນຊ່ວຍ 10,000 ບາດແຕ່ພຸ້ນແຫຼະ ຕັ້ງແຕ່ຢູ່ປ່າປີກາປີກ່ອນພຸ້ນແຫຼະ ແຕ່ເຫິງແຕ່ນານພຸ້ນແຫຼະ. ແລ້ວກໍທ່ານທີສອງ ທາງພະອາຈານປະວິດ ຢ່າງພີ່ນ້ອງເວົ້າຍາກພຸ້ນເນາະ ເພາະວ່າເພິ່ນໄດ້ຊ່ວຍ 1,000 ບາດ. ແລ້ວກໍທ່ານທີສາມນັ້ນກໍຄືທາງແມ່ຈັນຟອງເນາະ FC ທາງນະຄອນຫຼວງພະບາງພີ່ນ້ອງເອີຍ ຢູ່ແຂວງຫຼວງພະບາງ ຊ່ວຍ 500,000 ກີບພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນນຳທຸກທ່ານທີ່ສະໜັບສະໜູນມາໂດຍຕະຫຼອດເນາະ ແລ້ວກໍຂໍໃຫ້ເບິ່ງແຍງພວກເຮົາຕະຫຼອດໄປດ້ວຍເນາະ ເອົາບຸນເອົາກຸສົນນຳກັນ. ຂໍໃຫ້ທຸກທ່ານນັ້ນ ຕະຫຼອດຮອດ FC ຢູ່ດີມີແຮງ ຈະເລີນລ່ຳລວຍກັນເນາະ. ຢ່າອຶດຢ່າຢາກ ຢ່າຂາດຢ່າເຂີນ ຢ່າເຈັບຢ່າເປັນເນາະ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ມີແຕ່ສຸຂະພາບຮ່າງກາຍເຂັ້ມແຂງ ເຂັ້ມແຂງ ປາດຖະໜາສິ່ງໃດຂໍໃຫ້ໄດ້ດັ່ງຄວາມມຸ່ງມາດປາດຖະໜາທຸກປະການດ້ວຍເທີນເນາະ. ຄລິບນີ້ບ່າວບຸນນຳຈະຂໍອະນຸຍາດກ່າວຄຳວ່າ ສະບາຍດີ.